ສະບາຍດີທຸກຄົນ, ຄລິບນີ້ຈະມາສອນວິທີການສົ່ງພາບເຄື່ອນໄຫວ ຫຼື ວິດີໂອໄປຂາຍໃນ Shutterstock Contributor ເນາະ. ເຊິ່ງໃນຄລິບກ່ອນໜ້ານີ້ເຮົາກໍໄດ້ເຮັດວິທີການສ້າງບັນຊີ ແລະ ວິທີການສົ່ງພາບນິ່ງເນາະ, ບໍ່ວ່າຈະເປັນພາບຖ່າຍ ຫຼື ພາບເວັກເຕີຫຍັງຕ່າງໆ ໄປຂາຍໃນ Shutterstock ໄປແລ້ວ, ແຕ່ວ່າເຮົາບໍ່ຄ່ອຍໄດ້ເຮັດວິທີການສົ່ງເປັນວິດີໂອໄປຂາຍເນາະ. ເຊິ່ງທີ່ຈິງແລ້ວໃນເວັບ Shutterstock ຫຼືວ່າ Adobe Stock ມັນກໍສາມາດທີ່ຈະສົ່ງເປັນວິດີໂອໄປຂາຍໄດ້ເຊັ່ນກັນເນາະ. ສຳລັບທ່ານໃດທີ່ມີພອນສະຫວັນ ຫຼືວ່າມີຄວາມມັກເນາະໃນການຖ່າຍວິດີໂອ ກໍສາມາດທີ່ຈະສົ່ງ ອາດຈະເປັນຊ່ອງທາງໜຶ່ງໃນການສ້າງລາຍໄດ້ຈາກຜົນງານຂອງເຮົາວ່າຊັ້ນຊະເນາະ. ເຊິ່ງວິດີໂອທີ່ເຮົາຈະສົ່ງໄປຂາຍນັ້ນ ອາດຈະຖ່າຍເປັນລວງນອນ ຫຼື ລວງຕັ້ງກໍໄດ້ເນາະ, ບໍ່ເປັນຫຍັງ, ແຕ່ວ່າຕ້ອງໄດ້ທຳການປິດສຽງ ແລ້ວກະໃຊ້ຂາກ້ອງຖ່າຍເນາະ ເພື່ອໃຫ້ມັນນິ່ງເດ້, ກະຈະປະມານນັ້ນ. ຍົກຕົວຢ່າງ ມື້ນີ້ຂ້ອຍມີຄລິບວິດີໂອຕົວໜຶ່ງ ນັ້ນກໍຄືຕົວນີ້ ເຊິ່ງມັນຈະມີສຽງລົບກວນ, ທຸກຄົນໄດ້ຍິນບໍ່? ແບບນີ້ຈະບໍ່ໄດ້ເນາະ, ຕ້ອງໄດ້ທຳການປິດສຽງຊະກ່ອນ. ກໍຈະໃຊ້ເປັນແອັບແກ້ໄຂພາບເນາະ, ກໍຄືໂຕ Gallery ຂອງ Android ເນາະ. ສຳລັບທ່ານໃດທີ່ໃຊ້ iPhone ກໍອາດຈະມີແອັບທີ່ໃຊ້ໃນການແກ້ໄຂເນາະ, ແກ້ໄຂວິດີໂອ ຫຼືວ່າແກ້ໄຂພາບຕ່າງໆ ກໍສາມາດທີ່ຈະຕັດສຽງອອກໄດ້ຄືກັນເນາະ. ຫຼັງຈາກທີ່ເຂົ້າມາແກ້ໄຂແລ້ວ ກໍໃຫ້ທຸກຄົນກົດໄປທີ່ບ່ອນສຽງວິດີໂອເນາະ, ສຽງວິດີໂອ. ສຽງວິດີໂອນີ້ໃຫ້ທຸກຄົນທຳການປິດໄປເລີຍເນາະ. ອາດຈະໃຊ້ແອັບຕັດຕໍ່ອື່ນໆກໍໄດ້ເນາະ ທີ່ສາມາດປິດສຽງໄດ້ ຫຼືວ່າສຳລັບທ່ານໃດທີ່ໃຊ້ອຸປະກອນການຖ່າຍວິດີໂອທີ່ດີກວ່ານີ້ ກໍສາມາດທີ່ຈະຖ່າຍໂດຍບໍ່ມີສຽງກໍຈະເປັນການດີນະ. ນອກຈາກນີ້ກໍສາມາດທີ່ຈະປັບລະດັບແສງບໍ ສີຕ່າງໆເນາະ ຫຼືອາດຈະປັບຄວາມຍາວຂອງວິດີໂອຕ່າງໆໄດ້ເນາະ. ດີສຸດກໍອາດຈະປະມານ 15 ຫາ 30 ວິນາທີປະມານນີ້ເນາະ, ແຕ່ວ່າບໍ່ໃຫ້ມັນຍາວເກີນ 1 ນາທີ ຫຼືວ່າສັ້ນເກີນ 5 ວິເນາະ. ລະດັບດີກໍຈະຢູ່ປະມານ 10 ຫາ 30 ວິປະມານນັ້ນເນາະ. ໂອເຄ ຕອນນີ້ກໍໄດ້ທຳການປິດສຽງຂອງວິດີໂອເປັນທີ່ຮຽບຮ້ອຍແລ້ວ, ແລ້ວກໍມີຫຼາຍວິດີໂອຢູ່ເນາະທີ່ສາມາດຈະສົ່ງໄປຂາຍໄດ້. ແຕ່ວ່າຂ້ອຍຈະສາທິດໂຕທີ່ເປັນຮູບປາຫັ້ນນະ ມື້ນີ້. ກໍວິດີໂອໃດກໍຕາມເນາະທີ່ເຮົາຈະສົ່ງໄປຂາຍ ກໍຕ້ອງໄດ້ທຳການປິດສຽງຊະກ່ອນ. ກໍຫຼັງຈາກນັ້ນກໍໃຫ້ທຸກຄົນເຂົ້າມາທີ່ໃນແອັບຂອງ Shutterstock Contributor ໄດ້ເລີຍ. ສຳລັບທ່ານໃດທີ່ຍັງບໍ່ທັນມີບັນຊີ ຂ້ອຍກໍໄດ້ເຮັດວິທີສະໝັກໄປແລ້ວເນາະ, ກ່ອນໜ້ານີ້ສາມາດໄປເລື່ອນເບິ່ງໄດ້. ຈາກນັ້ນກໍໃຫ້ທຸກຄົນກົດໄປທີ່ບ່ອນອັບໂຫຼດເນາະ. ຖ້າເປັນໃນຄອມນີ້ມັນຈະຂຽນຄຳວ່າອັບໂຫຼດເລີຍນະ. ຫຼັງຈາກນັ້ນກໍໄປເລືອກເອົາຜົນງານທີ່ເຮົາຈະອັບໂຫຼດໄປຂາຍເນາະ. ຕົວຢ່າງມື້ນີ້ຂ້ອຍຈະເອົາຄລິບປາເມື່ອກີ້ຫັ້ນແຫຼະໄປຂາຍ. ອັບໂຫຼດແລ້ວມັນກໍຈະຂຶ້ນເປີເຊັນຢູ່ນີ້ເນາະ ຈົນກວ່າ 100 ເປີເຊັນເນາະ ຫຼືວ່າສຳເລັດນັ້ນແຫຼະ. ເຮົາກໍລໍຖ້າສັກຄູ່ໜຶ່ງ. ກຳລັງເສັດສິ້ນເນາະ. ໂອເຄ ຫຼັງຈາກນັ້ນເຮົາກໍຈະໄດ້ວິດີໂອປະມານນີ້ເນາະ ແລະ ເຮົາກໍຕ້ອງໄດ້ທຳການໃສ່ຄຳອະທິບາຍ ຫຼືວ່າໝວດໝູ່ຕ່າງໆ ຄືກັບພາບຖ່າຍເລີຍເນາະ, ຈະບໍ່ມີຫຍັງແຕກຕ່າງກັນ. ເຮົາກໍກົດເຂົ້າໄປ, ຈາກນັ້ນກໍໃສ່ຄຳອະທິບາຍເນາະ. ຄຳອະທິບາຍກໍກ່ຽວກັບວິດີໂອຂອງເຮົານັ້ນແຫຼະວ່າກ່ຽວກັບຫຍັງເນາະ. ຕົວຢ່າງມື້ນີ້ຂ້ອຍຈະເປັນປາທຳມະຊາດຢູ່ລາວ ຫຍັງປະມານນີ້ເນາະ, ເຮົາກໍຊິໃສ່ປະມານນີ້. ໝວດໝູ່ກໍຈະເປັນອາຫານເນາະ, ຕົວນີ້ຈະເປັນອາຫານ. ເຮົາກໍເລືອກເປັນອາຫານ ແລະ ເຄື່ອງດື່ມເນາະ. ແລະ ໝວດໝູ່ທີສອງ ເຮົາສາມາດໃສ່ເປັນທຳມະຊາດກໍໄດ້ເນາະ ຫຼືວ່າຈະໃສ່ເປັນສັດປ່າບໍ ຫຍັງປະມານນີ້. ໂອເຄ ຕໍ່ມາກໍເຮົາກໍໃສ່ຄຳຄົ້ນຫາເນາະ, ກໍສາມາດທີ່ຈະພິມໃສ່ ຫຼືວ່າໃສ່ຕາມທີ່ເຂົາເຈົ້າຂຶ້ນໃຫ້ກໍໄດ້ເນາະ. ກົດບ່ອນເລກບວກ ມັນກໍຈະທຳການເພີ່ມໃຫ້ທັງໝົດເລີຍ. ຕົວຢ່າງມື້ນີ້ຂ້ອຍຈະພິມເພີ່ມໜ້ອຍໜຶ່ງເນາະ. ຍົກຕົວຢ່າງເປັນ fish ກໍຈະເປັນປາເນາະ ປາ. ຕໍ່ມາລາວ ລາວຟູດ ແລ້ວກໍອາຫານ ອາຫານລາວ. ກໍນອກຈາກນີ້ກໍສາມາດທີ່ຈະພິມເພີ່ມໄດ້ຕາມຄວາມເໝາະສົມເນາະ ໃຫ້ມັນໃກ້ຄຽງກັບວິດີໂອຂອງເຮົາຫັ້ນລະ. ໂອເຄ ຫຼັງຈາກທີ່ເຮົາໄດ້ຄຳອະທິບາຍປະມານນີ້ເນາະ ເຮົາກໍກົດເສັດສິ້ນໄປ ແລ້ວເຮົາກໍໄດ້ຂໍ້ມູນຕາມທີ່ເຮົາຕ້ອງການແລ້ວເນາະ, ບໍ່ວ່າຈະເປັນວິດີໂອ ແລ້ວກໍຄຳອະທິບາຍໝວດໝູ່ ສອງໝວດໝູ່ ແລ້ວກໍຄຳອະທິບາຍ ຄຳຄົ້ນຫາເນາະ, ຄຳຄົ້ນຫາ ຫຼືວ່າຄີເວີດ. ເຮົາໄດ້ປະມານນີ້ແລ້ວ ກໍສາມາດທີ່ຈະ ທຳການ submit ໄດ້ເລີຍຢູ່ລຸ່ມນີ້. Submit ກໍຄືການສົ່ງ ຫຼືວ່າ upload ໄປຂາຍນັ້ນແຫຼະເນາະ. ຫຼັງຈາກນັ້ນກໍຈະມາຢູ່ຫ້ອງລໍດຳເນີນການເນາະ, ລໍດຳເນີນການກໍຄືລໍຖ້າເຂົາເຈົ້າກວດສອບ ແລ້ວກໍອະນຸມັດເນາະ ຫຼືວ່າອາດຈະຖືກປະຕິເສດກໍເປັນໄປໄດ້ເນາະ, ກໍຈະມີຢູ່ສອງສະຖານະ. ຫຼັງຈາກທີ່ພິຈາລະນາແລ້ວ ມັນກໍຈະມາຢູ່ນີ້ເນາະ, ຖ້າວ່າມັນຜ່ານກໍຈະຂຶ້ນຄຳວ່າອະນຸມັດເນາະ ປະມານນີ້. ຂ້ອຍກໍໄດ້ upload ໄປຫຼາຍຢູ່ເນາະ ກ່ອນໜ້ານີ້ກໍຜ່ານເນາະ, ສ່ວນຫຼາຍກໍຈະຜ່ານ. ອັນນີ້ກໍຖ່າຍຈາກໂທລະສັບມືຖືນີ້ແຫຼະເນາະ, ຈະມີທັງລວງນອນ ແລ້ວກໍລວງຕັ້ງ ແບບໃດກໍໄດ້. ກໍຈະປະມານນີ້ເນາະ, ຖ້າຫາກວ່າມັນຜ່ານກໍຈະມີລາຍເຊັນຂອງ Shutterstock ຂຶ້ນຢູ່ປະມານນີ້ແຫຼະ. ອັນນີ້ກໍຈະເປັນລວງນອນ. ໂອເຄເນາະ ແລະ ຄລິບນີ້ກໍຈະປະມານນີ້, ວິທີການສົ່ງພາບເຄື່ອນໄຫວ ຫຼືວ່າວິດີໂອໄປຂາຍໃນແອັບ ຫຼືວ່າເວັບ Shutterstock Contributor. ສຳລັບທ່ານໃດທີ່ຖະໜັດໃນການຖ່າຍວິດີໂອ ກໍສາມາດທີ່ຈະສົ່ງໄປຂາຍໄດ້ເນາະ. ເຊິ່ງວິທີການສະໝັກບັນຊີເນາະ, ສຳລັບທ່ານໃດທີ່ຍັງບໍ່ທັນມີ ກໍຂ້ອຍໄດ້ເຮັດວິທີການສະໝັກບັນຊີໄປແລ້ວກ່ອນໜ້ານີ້, ສາມາດທີ່ຈະໄປເບິ່ງໄດ້. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.